ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ຕອນນີ້ສາວລາໃຫຍ່ກັບບ່າວຈະໝ່ຳທຳຄວາມສະອາດທາງຫຼັງບ້ານ ເພື່ອທຳສວນຜັກຢູ່ຫຼັງບ້ານ ເສຍຫຍ້າ. ສະບາຍດີສາວລາໃຫຍ່. ໂດຍ ສະບາຍດີ. ປູກຜັກ ແມ່ນ. ຕົວບວດຫັ້ນເດ້. ໂອ້ ມາບວບ ເຄືອຫຍັງເຮີ້ຍ? ເຄືອບວບ. ເອົາໄມ້ມາສັບຂ້າງມັນ ໄປຕັດອັນນະ ຢູ່ບ້ານ. ເຄືອໝາກບວບ ຄືຂ່ານີ້ກະຕິດແລ້ວ. ເປັນອັນ ໄປເລື້ອຍໆ ໂຕລຸງກອງເອົາໃຫ້ເຮີ້ຍ ໝາກບວບຍາວ ແລ້ວກໍເອົາຕັດໄມ້ມາໃສ່. ເອີ ໝາກບວບແນວໃຫຍ່ ໝາກບວບແນວຍາວ ແນມໄປເຫັນຕູບພໍ່ເຖົ້າຄູນນຳ ກັບເຖົ້າຄຳ. ອາກາດກໍເລີ່ມເຢັນແລ້ວ ຕົກແລງມາ 5 ໂມງ ເຮົາຈະນຳຊັກເຄື່ອງໃຫ້ໂຕໂນ່ ສາວຫຼ້າໃຫຍ່. ຄ່ອຍເຮັດໄປຢູ່ໃນເຮືອນໃນຊານພໍ່ແມ່ພີ່ນ້ອງ. ມາເດີ ເສຍຫຍ້າຊ່ອຍບ່າວຈະໝ່ຳເດີ ສາວຫຼ້າໃຫຍ່. ໃຜເດ້ຊິມາເສຍຊ່ອຍ ເປັນກຳລັງໃຈບ່າວຈະໝ່ຳ ຄອບຄົວບ່າວຈະໝ່ຳເດີ. ຜູ້ໃດຕ້ອງການກ່ຽວເຂົ້າກ່ຽວນ້ຳ ບ່າວຈະໝ່ຳກໍວ່າງເນາະ ຊ່ວງນີ້ຢາກຮັບຈ້າງກ່ຽວເຂົ້າກັບສາວຫຼ້າໃຫຍ່ ຕິດຕໍ່ມາໄດ້ເດີ ບ້ານໜອງຜື ບຶງວະ ບ້ານທາດ. ຫຼືວ່າເໝົາກ່ຽວກໍໄດ້ເນາະ ບ່າວຈະໝ່ຳກໍມີທີມຢູ່ ມີອ້າຍກິຫຼອດ ມີທີມ ທີມງານກ່ຽວເຂົ້າ ໄປຈວດ. ຕັ້ງເຕັນໃຫ້ເຫັນມຸມອັນບ່ອນພໍ່ເຖົ້າຄູນຢູ່ເລີຍ. ເຈັບບໍ່ຢາກເຂົ້າ ເອົາກ່ຽວກັນ. ໂອ້ ເຂົ້າເຮັດຫຍັງເກາະ ເຂົ້າແກງເຫັດເກາະ. ແມ່ເຖົ້າມາ ແມ່ເຖົ້າຄັບ ຈັກໃຜມາສົ່ງແມ່ເຖົ້າ. ກໍໜໍ່ໄມ້ບ່າວຈຳມ່ຳ. ຕົ້ນກ້ວຍ. ຄ່ອຍເຮັດໄປເດີ ຊາວລາໃຫຍ່. ຄວາມສີດຢາມາເມື່ອຍເດ້ ດຽວຄ່ອຍເຮັດເອງ. ທາງໜ້າຕົ້ນກ້ວຍ ກ້ວຍຫຍັງເກາະ ກ້ວຍສຸກຂຽວ ກ້ວຍງ່າວ. ເຂີ່ຍອອກມາ. ນີ້ຂ້ອຍຕົ້ນຄູນຂ້ອຍຕິດແລ້ວ ກໍຕົ້ນຄູນມາປູກ. ເຂີ່ຍອອກໄປ ເຂີ່ຍໄປນຳ. ໂອ້ ເຢັນຂະໜາດເລີຍ. ໂຕໂນ່ເພິ່ນຍັງບໍ່ທັນຕື່ນ. ສີດຢາ ຊິລອງເບິ່ງໄຄບໍ່. ໂອ້ຍ ສາວລາໃຫຍ່ກິນແລງກັບຫຍັງມື້ນີ້? ຍັງບໍ່ຮູ້ເລີຍ ຍັງບໍ່ຮູ້ເລີຍ. ຕົ້ມມາມ່າຄືເກົ່າ ອາກາດເຢັນນີ້. ໄປຫາລອງເບິ່ງໜໍ່ໄມ້ ໜໍ່ໄມ້ໃນກໍເຮົາຫັ້ນແຫຼະ ຄັນມີເຮົາກໍຕົ້ມຫັ້ນເດ້. ມີຢູ່ສີ່ຫ້າຍອດ ໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງ ຫາບໍ່ໄດ້ໄລ່ເດີ ຊື້ໜໍ່ໄມ້ໄລ່. ເອົາ ສູ້ໆ ເຮີ້ຍເອີຍ ໃຫ້ກຳລັງໃຈກັນ. ໂອ້ ໂອ້ ຊ່ວຍກັນເຮັດກັນຫາ ພໍໄດ້ຢູ່ໄດ້ກິນ ປູກຜັກ ໄດ້ແບ່ງປັນ ບ້ານໃກ້ເຮືອນຄຽງ. ໂອ້ຍ ຄ່ຳລົງແລງ. ອ້າວ ຫົວສີໄຄເຮົາກໍງາມຫຼາຍເດ້ນີ້. ຈັກກໍນຳດູສາວລາໃຫຍ່ ໃກ້ຊິແລ້ວລະສາວລາໃຫຍ່. ບໍ່ຫຼາຍ ຫົດເອົາ. ໃບກະເພົາເຮົາກໍງາມນະ. ກ້ວຍນີ້. ຢ່າມັນຕົ້ນກ້ວຍ. ບໍ່ນະ ດຽວບ່ອນຕົ້ນກ້ວຍນີ້ ມັນແຜ່ວເລີຍ. ໂອ້ຍ ບ່ອນນີ້ແລ້ວຕົ້ນກ້ວຍ ແຕ່ມັນ ເສຍຫຍ້າອ້ອມຕົ້ນກ້ວຍນີ້. ນີ້ນະຕົ້ນອັນ ສະບາຍດີເດີພໍ່ເຖົ້າ. ສະບາຍດີ. ກຳລັງຊິໜຶ້ງເຂົ້າບໍ່? ຫາກະໜຶ້ງເຂົ້າ ຫາກະຂອງ ຫາກະມາ. ໂອ້ ຫາກະມາ ແກ່ໄມ້ຫັ້ນ. ໂອ້ ຫວັງໄປແກ່ໄມ້ຫັ້ນ ລືມ. ໂດຍ ເອົາ ຈັກໜ້ອຍກໍໄດ້ມາລະ ຈັກໜ້ອຍກໍໄດ້ໜຶ້ງລະ. ມັນລືມ. ໃສ່ບ່ວງນຳ ມີບໍ່ບ່ວງ ຈຶ່ງມາໄວ ໃສ່ບ່ວງ. ນີ້ ອັນນີ້ມີຂອງລູກມາເຂົ້າ. ໂດຍ. ແລ້ວເມື່ອ ມື້ອື່ນນີ້ຕັດຢູ່ນີ້ກ່ອນບໍ່ ຫຼື ເຮົານະ ເອີ ໃຫ້ມັນພໍລົດເສຍລະ. ບໍ່ ບັດເຮົາພໍລົດເຮົາຈະບອກເດີ. ເອີ ພໍ່ເຖົ້າ ພໍລົດແລ້ວກໍໂອເຄ. ໂດຍ ຂອບໃຈ. ໄປຕັດນຳເຮົາລະພຸ້ນ. ໂດຍ ໄປຫາແມ່ເຖົ້າກ່ອນ ພໍ່ເຖົ້າ. ເອີ ເສຍຫຍ້າ. ສະບາຍດີແມ່ເຖົ້າ. ສະບາຍດີ. ຫາກະມາບໍ່? ມາ ເພິ່ນໄປເຈີ. ອໍ ໃຜມາສົ່ງ? ຄົນເຖົ້າ. ອໍ ໄດ້ຫຍັງກິນຫັ້ນນະ? ເຫັດປວກ. ເຫັດປວກ. ເອົ້າ ໄດ້ອີກບໍ່ຫະແມ່ເຖົ້າ? ໄດ້ອີກ. ໂອ້ ໄດ້ຢູ່ບ່ອນເຮືອນໃໝ່ພຸ້ນບໍ່? ບໍ່ໄດ້ ມັນອີ່ໜ້າໄປຫາ. ໂອ້ ແຖວພີ້ລະ. ໂດຍ ແຖວເຮົາຕັດໄມ້ນີ້ບໍ່? ໂອ້ ແກງເຫັດປວກກໍແຊບແລ້ວ. ອ້າຍຫຼອດກໍໄດ້ໝູ່ໜຶ່ງ. ມື້ນີ້ບໍ່? ແມ່ນ. ເອົາ ເຈົ້ານອນຢູ່ລຸ່ມບໍ່ແມ່ເຖົ້າ? ນອນຢູ່. ໂອ້ ມາແກງຊູກິນແລ້ວ. ກາງມຸ້ງບໍ່ແມ່ເຖົ້າ? ກາງນະ. ເອົາ ຫ້ອງນະ ເອົາໃສ່ເຄື່ອງບໍ່ຫ້ອງນະ? ເຄື່ອງເຕັມ. ເຄື່ອງເຕັມ ລົງກະໂຕເລີຍລະ ບໍ່ເຕັມທີ່ນອນ. ອໍ ເຕັມມັນຂາດ. ເຈົ້າກັບມັນແອນນາລະນອນຢູ່ລຸ່ມ. ມັນນະນອນແທ້. ອໍ ເອົາອັນນີ້ຂັງເອົາ. ຂັງມັນລົງຄືນນີ້. ໂອ້ ໜາວເດ້ນີ້ ອັນນີ້ກໍເຢັນເຕີບ. ເອີ ໜາວດີ. ໜາວແບບ ເອົາເບິ່ງມາຂັງ. ໂອ້ ເພິ່ນຍິງແລ້ວເລີຍເດ້ເນາະແມ່ເຖົ້າເນາະ. ເຈົ້າຍ່າງໄປມື້ເຊົ້ານີ້ ຫຼືວ່າເຂົາອອກມາຮັບ? ຍ່າງໄປເຊົ້າ. ອໍ ຍ່າງໄປໃສແລ້ວ ມັນໄດ້ໄມ່ມາ. ໂດຍ. ນ້ອງແອນນາກໍກິນນັ້ນເຫັດປວກນີ້ລະ. ອໍ ກໍໄດ້ໄປຕັດ ໄດ້ກິນ. ເນາະ ໄກ່ເພິ່ນ. ພໍ່ເຖົ້າຄູນພາກັນໄປຂົນຟືນຊ່ອຍພໍ່ເຖົ້າກັບນ້ອງທົງນ້ອງສາ. ລືມມາເຂົ້າບັດນີ້. ຈັກມາໄປຕັດນີ້ຄືບໍ່? ໄປ ເຮົາໄປຕັດຢູ່ບ່ອນນັ້ນ ນ້ອງໄອນາຫາເຫັດໄດ້ນະ ໃຫ້ມັນເຕັມລົດກ່ອນ ແລ້ວຈຶ່ງຊິຍ້າຍໄປຕັດຢູ່ນຳພໍ່ເຖົ້າຄູນ ພໍໄດ້ແບກຫຍັງຊ່ອຍກັນນະ. ໂອ້ ໄປໄດ້ເຈີຫ້ອງນ້ຳເຢັນເດີ ໄປເວັນນີ້ເພິ່ນໄປເຢັນກາຍກໍດີກາ. ໄປ າກພໍ່ແມ່ເປັນກຳລັງໃຈແມ່ເຖົ້າຄຳນີ້ເດີ ພໍ່ແມ່ພີ່ນ້ອງ ມາຢ້ຽມມາຢາມ. ຊ່ວງນີ້ບ່າວຈະໝ່ຳບໍ່ໄດ້ອອກໄປຊ່ອຍສ້າງເພິ່ນ ຈະໝ່ຳກັບໂຕໂນ່ບໍ່ສະບາຍ ກໍເລີຍຢູ່ເຮືອນເສຍຫຍ້າ ຕັດຟືນຊ່ອຍພໍ່ເຖົ້າຄູນນັ້ນລະ. ຝາກພໍ່ໆແມ່ໆເປັນກຳລັງໃຈບ່າວຈະໝ່ຳນີ້ເດີ. ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເປັນສະຫຼາມເຮັດຕອນນີ້ ຕອນແລງກິນໄມ້ຍິງດອກ ໄມ່ເຮັດດອກ. ເຮັດຫຍັງກໍແມ່ເຖົ້າ? ເປັນສະຫຼາມເຮັດຕອນແລງນີ້ໄມ່ເຮັດດອກ. ບໍ່ໄດ້ເຮັດ ຜ້າເຊລາບໍ່ພໍ. ບໍ່ພໍ. ເອີ ມື້ອື່ນພຸ້ນແຫຼະຍິງແລ້ວເນາະ. ມື້ອື່ນພຸ້ນແຫຼະ. ໂດຍ ໂດຍ ເອົາ ມາຮອດນີ້ບ່າວຈະໝ່ຳຂໍບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານທຳມາຄ້າຂາຍ ຊື້ງ່າຍຂາຍງ່າຍ ເຮັດທຸລະກິດອັນໃດຂໍຈະເລີນກ້າວໜ້າ ລວຍໆ ເຮັງໆ ປັງໆ ໝົດສູ່ຄູ່ສູ່ຄົນເດີ. ໃຫ້ແມ່ເຖົ້າເພິ່ນພັກຜ່ອນ ກິນເຂົ້າກິນນ້ຳ ເພິ່ນນອນຢູ່ນອກ ລົມແລ້ວມາທາງນີ້ ຜ້າບັດເພິ່ນປົກແຕ່ທາງອ້ອມເຮືອນເລີຍ ບໍ່ເຖິງ. ໂດຍ ໂດຍ ຢູ່ດີມີແຮງເດີແມ່ເຖົ້າເດີ. ກິນເຫັດປວກ ໂອ້ຍ ໂດຍ ໂດຍ ແຊບຫຼາຍ. ໂອ້ ໃສ່ ລືມມາເຂົ້າເລີຍ. ໂດຍ. ເຢັນແລ້ວເດ້ ມີແຕ່ສຸມໄຟປະໄວ້. ເອີ ສຸມໄຟນີ້ ມັນ ໄຟນີ້ນະ ອຸ່ນຄືກັນເດ້ ຄັນເຮົາສຸມໄຟປະໄວ້ພໍ່ເຖົ້າ. ໃຫ້ພໍ່ເຖົ້າເພິ່ນເຮັດຢູ່ເຮັດກິນຊະ ບ່າວຈະໝ່ຳກໍບໍ່ລົບກວນແຫຼະ. ໜາວຄືກັນ ເມືອອາບນ້ຳກ່ອນ ເສຍຫຍ້າ ເກືອບແລ້ວພໍ່ເຖົ້າ ເຫຼືອໜ້ອຍໜຶ່ງ. ໂອ້ ມື້ອື່ນກໍແລ້ວ ແລ້ວກໍ ມັນໜາວເດ້ ເຮັດໄວ້ມັນ ເຫື່ອອອກເດ້ ມັນຄືມັນແດດເດ້. ໂດຍ ເຫື່ອອອກ ແດດບໍ່ໄດ້ແລ້ວ ແປນນັ້ນ ເຫື່ອອອກແລ້ວອາບນ້ຳມີແຮງ. ໂດຍ ເອົາ